ກ່ອນທີ່ຂ້າພະເຈົ້າຈະເປັນອາຈານປອນ ຫຼື ກ່ອນທີ່ບັນດາທ່ານຈະຮູ້ຈັກຊື່ອາຈານປອນໃນປັດຈຸບັນເນາະ ຍ້ອນເຮືອນຫຼັງນີ້ດ້ານຫຼັງຂອງຂ້າພະເຈົ້າເນາະ. ຖ້າບໍ່ມີສະຖານທີ່ນີ້ ຂ້າພະເຈົ້າກໍຄືບັນດາທ່ານຊິບໍ່ຮູ້ຈັກເທົ່າຊຸມື້ນີ້ເນາະ. ຂ້າພະເຈົ້າຈະຂໍເວົ້າພື້ນສູ່ຟັງເນາະ ເພື່ອໃຫ້ຄົນທີ່ຢາກຮຽນຮູ້ ຢາກສູ້ຕໍ່ໄປ ເພື່ອໃຫ້ເປັນແຮງຜັກດັນ ຫຼື ກຳລັງໃຈສຳລັບຄົນທີ່ສູ້ຊີວິດເນາະ. ເພາະວ່າຂ້ອຍຄົນໜຶ່ງທີ່ເປັນຄົນທີ່ສູ້ຊີວິດທີ່ສຸດ ເປັນຄົນບ້ານນອກ ຄົນທຸກ ຄ່ອນຂ້າງຈະທຸກໃນອັນດັບທີສອງ ທີສາມຂອງໝູ່ບ້ານເນາະ ສຳລັບຄອບຄົວ ວ່າງ່າຍຊະ. ສະນັ້ນແລ້ວ ກ່ອນທີ່ຂ້ອຍຈະມາຮອດປັດຈຸບັນນີ້ ໂອ້ໂຫ ລົ້ມລຸກຄຸກຄານເນາະ ເຊິ່ງຫຼາຍສິ່ງຫຼາຍຢ່າງ ບາງສິ່ງບາງຢ່າງມັນບໍ່ສາມາດທີ່ຈະເລົ່າສູ່ຟັງໄດ້ເນາະ ແຕ່ຂ້ອຍຈະມາເວົ້າຄ່າວໆ ເພື່ອເປັນກຳລັງໃຈໃຫ້ກັບບັນດາທ່ານເນາະ ເພື່ອເປັນແຮງຜັກດັນວ່າ ຂ້ອຍຄົນໜຶ່ງທີ່ທຸກທີ່ຍາກ ແຕ່ຂ້ອຍສູ້ຈົນມາຮອດປັດຈຸບັນນີ້ ອາດຈະຍັງບໍ່ທັນໄດ້ປະສົບຜົນສຳເລັດອີ່ຫຍັງຫຼາຍ ແຕ່ວ່າຂ້ອຍກໍຄິດວ່າຂ້ອຍເລີ່ມຈາກສູນ ຂ້ອຍຮອດຊຸມື້ນີ້ ຂ້ອຍກໍຖືວ່າເປັນຄົນໜຶ່ງທີ່ແບບວ່າຢູ່ໃນລະດັບໜຶ່ງລະ ຂອງຊີວິດ ວ່າງ່າຍຊະເນາະ. ຄືຂ້ອຍນີ້ ອັນນີ້ຈະເປັນບາດທີສອງ ເປັນພໍ່ແມ່ຜູ້ທີສອງທີ່ສົ່ງເສີມ ໂດຍສະເພາະແມ່ນການຮຽນເນາະ ເຊິ່ງພໍ່ແມ່ທີ່ກຳເນີດເກີດມາກໍອີກບ້ານໜຶ່ງເນາະ ເຊິ່ງອອກຈາກນີ້ກໍປະມານ ສະໄໝຕະກີ້ປະມານ 3-4 ຊົ່ວໂມງ ເພື່ອຈະຮອດບ້ານເກີດເມືອງນອນ ເພາະວ່າຖະໜົນຫົນທາງມັນຍາກເນາະ. ແຕ່ປັດຈຸບັນນີ້ໃຊ້ໄລຍະເວລາປະມານ 30 ນາທີກໍຮອດແລ້ວເນາະ. ຄືຂ້ອຍເກີດຢູ່ໃນຄອບຄົວທີ່ທຸກຈົນເນາະ ຈົນແບບວ່າ ຈົນບໍ່ມີເຂົ້າກິນເນາະ ບໍ່ມີເຮືອນຢູ່ ກິນແກງໜໍ່ໄມ້ແທນເຂົ້າ ກິນມັນປ່າມັນອີ່ຫຍັງຕ່າງໆ ກໍວ່າກັນໄປເນາະ ສະໄໝແຕ່ກີ້ນະ ແທນເຂົ້າ ເນື່ອງຈາກວ່າບໍ່ມີ. ທີ່ຈິງແລ້ວເປັນຄອບຄົວທີ່ໃຫຍ່ ແຕ່ວ່າມັນມາເກີດວິກິດໃນຊ່ວງທີ່ຂ້ອຍຢູ່ ນັບຕັ້ງແຕ່ ປ.1 ຈົນຮອດ ປ.5 ເລີຍລະ ໃນຊ່ວງນັ້ນເປັນຊ່ວງທີ່ວິກິດຫຼາຍຢ່າງເນາະ ຈົນມັນບໍ່ສາມາດທີ່ຈະອະທິບາຍໃຫ້ບັນດາທ່ານໄດ້ຮັບຮູ້ເນາະ ບາງສິ່ງບາງຢ່າງ. ກໍເລີຍວ່າຫຼັງຈາກທີ່ຂ້ອຍ ທີ່ຈິງແລ້ວພໍ່ແມ່ບໍ່ໄດ້ສະໜັບສະໜູນໃຫ້ຮຽນດອກ ເພາະວ່າບ້ານນອກເນາະ ສອງມາເຮົາທຸກເດ້ ຕື່ນເຊົ້າມາກໍຕ້ອງໄດ້ອອກໄຮ່ອອກນາ ແລະ ໃນຊ່ວງນັ້ນພວກຂ້ອຍແມ່ນຄອບຄົວພໍ່ແມ່ບໍ່ໄດ້ຢູ່ບ້ານເນາະ ຢູ່ດົງຢູ່ປ່າ ວ່າງ່າຍຊະ ເຊິ່ງໃຊ້ໄລຍະເວລາໃນການຍ່າງເພື່ອຈະເຂົ້າໄປໂຮງຮຽນນີ້ ເປັນຊົ່ວໂມງ 2 ຊົ່ວໂມງເນາະ. ສະນັ້ນລະຂ້ອຍນີ້ອາດຈະຂາດໆເຂີນໆໃນການເຂົ້າຮຽນຊ່ວງປະຖົມຢູ່ບ້ານເກີດເມືອງນອນ ເພາະວ່າກ່ອນທີ່ຈະໄປເຂົ້າໂຮງຮຽນນີ້ ມັນຈະຕ້ອງໄດ້ຍ່າງເມືອໃນຕອນແລງ ມານອນບ້ານ ເພາະວ່າໄລຍະທາງກໍຄືວ່າຫັ້ນແຫຼະ ເປັນຊົ່ວໂມງເພື່ອຈະຍ່າງກັບເມືອຮອດບ້ານເນາະ. ອາທິດໜຶ່ງກໍອາດຈະໄດ້ເຂົ້າສອງມື້ຈັ່ງຊີ້ ຖືເຂົ້າໄປເດ້ ເຂົ້າໜຽວນີ້ເນາະ ເຂົ້າເຮົາຖືໄປ ໄປໂຮງຮຽນ ແລ້ວກໍອາໄສເຮືອນໝູ່ ໄປນອນເຮືອນໝູ່ ວ່າງ່າຍຊະ ເພື່ອເຂົ້າຮຽນ ອາທິດໜຶ່ງກໍເທື່ອໜຶ່ງ ມື້ໜຶ່ງຈັ່ງຊີ້ ຕະຫຼອດໄລຍະຕັ້ງແຕ່ ປ.1 ຈົນຮອດ ປ.5 ເລີຍລະ ວ່າງ່າຍຊະ ໃຊ້ຊີວິດແບບນີ້ ກໍເກືອບຈະບໍ່ລອດເນາະ. ພໍ່ແມ່ກໍບໍ່ສົ່ງເສີມໃຫ້ໄປຮຽນດອກ ພໍ່ແມ່ກໍທຸກເດ້ ມັນບໍ່ມີ ວ່າງ່າຍຊະ ບັນດາທ່ານ. ແຕ່ວ່າຂ້ອຍດ້ວຍຄວາມທີ່ຂ້ອຍເປັນຄົນມັກເນາະ ມັກສຶກສາຮ່ຳຮຽນ ແລະ ຫຼັງຈາກນັ້ນຈົບ ປ.5 ກໍເລີຍວ່າແລ່ນໄປນຳໝູ່. ແຕ່ຈິງພໍ່ແມ່ກໍບໍ່ໄດ້ສົ່ງເສີມຫຍັງດອກເນາະ ພໍ່ແມ່ເອົາເງິນໃຫ້ 200 ບາດ ເຂົ້າກໍ 10,000 ແຕ່ວ່າຢາກຮຽນໄປນຳໝູ່ ຂໍໄປ ວ່າງ່າຍຊະ. ທີ່ຈິງຄອບຄົວຂອງໝູ່ກໍບໍ່ເຫັນດີນຳຫັ້ນແຫຼະ ໃນການທີ່ເຮົາຈະໄປຢູ່ ເພາະວ່າບ້ານຕົວເອງມັນບໍ່ມີ ຕ້ອງໄປຢູ່ອີກບ້ານໜຶ່ງ ຈະບໍ່ແມ່ນບ້ານຕົວນີ້ເນາະ ຂ້ອຍໄປຮຽນອີກບ້ານໜຶ່ງ ມ.1. ຫຼັງຈາກນັ້ນພໍດີຂ້ອຍເປັນຄົນທີ່ຮຽນໄດ້ແດ່ ກໍເລີຍວ່າທາງພໍ່ແມ່ຂອງໝູ່ ຫຼື ໝູ່ຫັ້ນຍອມຮັບ ກໍເລີຍວ່າໄດ້ຢູ່ນຳກັນ ເພາະວ່າເຂົາອາໄສເຮົາເດ້ ເຮົາຮຽນເກັ່ງ ມີຊື່ມີສຽງລະໃນຊ່ວງນັ້ນ. ຫຼັງຈາກນັ້ນດ້ວຍຄວາມທີ່ຂ້ອຍເປັນຄົນທຸກເນາະ ຄູອາຈານທາງນັ້ນເພິ່ນກະຢາກໃຫ້ຂ້ອຍບວດ ເພື່ອທີ່ຈະໄປຢູ່ໃນບ້ານອັນນີ້. ຂ້ອຍກະບວດ ຫຼັງຈາກທີ່ເຮັດໄຮ່ເຮັດນາແລ້ວ ກະບວດມາຮຽນຢູ່ນີ້ ກະຮູ້ສຶກວ່າຕົວເອງເປັນຄົນທີ່ຮຽນເກັ່ງເນາະ ມີຊື່ມີສຽງໃນຂະນະທີ່ບວດຢູ່ ກະເລີຍວ່າເຮັດພໍ່ເຮັດແມ່ເນາະ ຢູ່ເຮືອນຫຼັງນີ້. ພໍ່ເພິ່ນນີ້ເປັນອຳນວຍການໂຮງຮຽນແຕ່ກີ້ ແລ້ວກະນັບຖື ເວົ້າງ່າຍຊະ ນັບຖືເປັນພໍ່ເປັນແມ່ຫຍັງຕ່າງໆ ກະວ່າກັນໄປ. ບັງເອີນໃນຊ່ວງນັ້ນພໍດີວ່າຂ້ອຍກະເຈັບໄຂ້ໄດ້ປ່ວຍເນາະ ໃນຊ່ວງ ມ.2 ມ.3 ເຈັບໄຂ້ໄດ້ປ່ວຍຄ່ອນຂ້າງຈະໜັກເລີຍລະ ໃນຊ່ວງທີ່ເປັນຈົວ ເພາະວ່າຮຽນຫຼາຍ ກະເມືອປົວຢູ່ບ້ານນູ້ນນີ້ນັ້ນ ສາລະພັດຢ່າງ ກະວ່າກະຄົນເຮັດຄົນຮ້ອງເນາະ ສາລະພັດ. ແທ້ຈິງລະກະປະສາດເນາະ ຮຽນຫຼາຍ ຮຽນຫຼາຍ ຮຽນເກັ່ງ ຊ່ວງນັ້ນຍອມຮັບວ່າຮຽນເກັ່ງ ກະເລີຍວ່າສິກ ສິກແລ້ວກະອອກໂຮງຮຽນ 3 ເດືອນ ເມືອປົວຢູ່ບ້ານເກີດເມືອງນອນເນາະ ສາລະພັດຢ່າງ ປົວແບບໝໍພື້ນເມືອງນີ້ແຫຼະ. ຮູ້ສຶກວ່າກະຍັງຄືເກົ່າ ແຕ່ວ່າພໍ່ເພິ່ນນີ້ເນາະ ເພິ່ນບໍ່ຢາກໃຫ້ອອກໂຮງຮຽນ ເນື່ອງຈາກວ່າເຮົາຮຽນເກັ່ງ ເພິ່ນກະໂທໄປບອກວ່າ ຈັ່ງໃດກະມາຢູ່ນຳພໍ່ນີ້ແຫຼະ ມາຢູ່ໃນນີ້ຮຽນ. ກະເລີຍໃນຊ່ວງ ມ.3 ເນາະ ໃນຊ່ວງກາງໆ ມ.3 ພາກຮຽນໜຶ່ງ ຂ້ອຍໜ້າຈະບໍ່ໄດ້ເສັງເລີຍ ເພາະວ່າໂຊເດ້ ຢູ່ບ້ານ. ຫຼັງຈາກນັ້ນກະມາຢູ່ນຳເພິ່ນ ຊ່ວງນັ້ນກະໂຊແຮງເນາະ ໄປປົວບ່ອນນັ້ນບ່ອນນີ້ ລາວແຫຼະເປັນຄົນພາໄປ ໄປມຸກດາຫານ ໄປນັ້ນໄປນີ້ ເຈັບ ມັນຈະເຈັບຫົວ ແລ້ວກະເຈັບລົງໄປການຄໍ ສາລະພັດຢ່າງເນາະ. ກະນັບຖືກະຢູ່ນີ້ ກະຕັ້ງແຕ່ ກະໜ້າຈະ ມ.2 ຕົ້ນ ປາຍໆ ມ.2 ຈົນຮອດ ມ.4 ຫຼັງຈາກທີ່ສິກນະ ກະມາຢູ່ເຮືອນລາວນີ້ ກະນັບຖື ກະຢູ່ ອັນນີ້ຈະເປັນນາແຕ່ກີ້ເນາະ ເຮືອນຫັ້ນລະແມ່ນຢູ່ໃນບ້ານພຸ້ນ ຢູ່ໃນນີ້ ກະນັບຖື ນັບຖືເປັນພໍ່ເປັນແມ່ ເພິ່ນກະເໝືອນກັບສະໜັບສະໜູນນະ. ພໍ່ແມ່ທາງບ້ານລະແມ່ນພໍ່ແມ່ທີ່ກຳເນີດເກີດມາ ແຕ່ບໍ່ໝາຍຄວາມວ່າຂ້ອຍຈະລືມບຸນຄຸນເນາະ. ອັນນີ້ຂ້ອຍຖືວ່າປັດຈຸບັນນີ້ເຮັດທຸກຢ່າງໃຫ້ເພິ່ນແບບພູມໃຈແລ້ວລະ ຕອບບຸນແທນຄຸນທັງສອງ. ຂ້ອຍກະຢູ່ນີ້ ຫຼັງຈາກນັ້ນກະເພິ່ນເປັນຄົນສົ່ງຮ່ຳສົ່ງຮຽນຢູ່ນະຄອນຫຼວງວຽງຈັນເນາະ ແລະກະເພິ່ນເປັນຄົນເບິ່ງແຍງທຸກໆຢ່າງ ເວົ້າງ່າຍຊະ ກ່ອນທີ່ຂ້ອຍຈະມາຮອດປັດຈຸບັນເນາະ ກະຍ້ອນພໍ່ແມ່ຜູ້ທີສອງ ຂ້ອຍກະໄດ້ຍ້ອນເພິ່ນ ເວົ້າງ່າຍຊະເນາະ ແລະໂຮງຮຽນແຕ່ລະໂຮງຮຽນທີ່ຂ້ອຍໄດ້ຜ່ານໄດ້ເຂົ້າແຕ່ລະປີ ຂ້ອຍກະອາດຈະມີອຸປະກອນໃນການຮຽນມອບໃຫ້ໃນໄລຍະຜ່ານມາ ເຊັ່ນ ໝາກບານ ໝາກກະຕໍ່ບໍ ຈັ່ງຊີ້ ຂ້ອຍກະເຮັດເທົ່າທີ່ຂ້ອຍເຮັດໄດ້ເນາະ. ໂຮງຮຽນນີ້ກະເຊັ່ນກັນ ແຕ່ວ່າປີນີ້ອາດຈະເບິ່ງກ່ອນໃນຊ່ວງປີໃໝ່ເນາະ ຄັນວ່າທວງທັນກະຊິຊື້ວັດຖຸອຸປະກອນມາມອບອີກເທື່ອໜຶ່ງເນາະ. ເຊິ່ງໃນໄລຍະຜ່ານມາຂ້ອຍກະມອບໃຫ້ແລ້ວທັງສາມໂຮງຮຽນທີ່ວ່າໄດ້ເຂົ້າຫັ້ນແຫຼະ ເວົ້າງ່າຍຊະເນາະ. ສະນັ້ນແລ້ວຄືທຸກໆຄັ້ງທີ່ເມືອ ທຸກໆຄັ້ງທີ່ກັບບ້ານເກີດເມືອງນອນ ຂ້ອຍກະຄືວ່າແຫຼະ ມີຫຼາຍພີ່ຫຼາຍນ້ອງເນາະ ບໍ່ວ່າຈະເປັນພໍ່ແມ່ອ້າຍນ້ອງເນາະ ກະຄືນັບແຕ່ພີ່ນ້ອງປ້ອງປາຍທັງພໍ່ຜູ້ທີສອງນີ້ ຂ້ອຍກະພະຍາຍາມທີ່ແບບວ່າຫາສິ່ງຕອບແທນເນາະ ເພາະວ່າຖ້າບໍ່ມີສະຖານທີ່ນີ້ ຂ້ອຍຄືຊິບໍ່ເກີດ ເວົ້າງ່າຍຊະ. ແລະກະຖ້າບໍ່ມີພໍ່ແມ່ກຳເນີດເກີດມາ ຂ້ອຍກະຄືຊິບໍ່ໄດ້ເກີດເນາະ. ສະນັ້ນແລ້ວ ຂ້ອຍກະເຕັມທີ່ກັບການທີ່ເຮັດດີກັບພໍ່ແມ່ ເວົ້າງ່າຍຊະເນາະ. ທຸກໆຄັ້ງທີ່ມາບ້ານເກີດເມືອງນອນ ບໍ່ວ່າຈະເປັນລຸງປ້າອາວອາ ໂອ້ຍ ເວົ້າງ່າຍຄືຂ້ອຍຄົນດຽວເນາະ ເບິ່ງແຍງຄອບຄົວໝົດຕະກູນ ໝົດກຸ່ມເລີຍລະ ເວົ້າງ່າຍຊະເນາະ. ສຳລັບທາງບ້ານເກີດເມືອງນອນ ເພາະວ່າຍັງທຸກຢູ່ ແຕ່ວ່າຄອບຄົວຂອງຂ້າພະເຈົ້ານີ້ຖືວ່າກໍພໍຢູ່ພໍກິນ ສ່ຳບ້ານສ່ຳເມືອງປັດຈຸບັນເນາະ. ກໍຍ້ອນເຮົາສູ້ຫັ້ນແຫຼະ ເວົ້າງ່າຍຊະ. ໃນໄລຍະຜ່ານມາໃນ 10 ປີຫຼັງ ຂ້ອຍເກືອບຈະບໍ່ມີຫຍັງເລີຍເນາະ ຊີວິດຄອບຄົວບໍ່ມີໃຜຮູ້ຈັກ. ຫຼັງຈາກນັ້ນກໍປະມານ 5 ປີນີ້ຊະເນາະ ທີ່ແບບວ່າ ໄຄໆແດ່ ພໍຢູ່ພໍກິນ ແຕ່ວ່າກໍບໍ່ໝາຍຄວາມວ່າເຮົາພົ້ນທຸກ ເຮົາກໍຍັງຢູ່ໃນລະດັບກາງຢູ່ເນາະ ຍັງຕ້ອງເຮັດຕ້ອງຫາໄປເລື້ອຍໆຫັ້ນນະ. ສະນັ້ນແລ້ວນີ້ ພຽງແຕ່ຢາກມາບອກບັນດາທ່ານວ່າ ຄວາມຈົນນີ້ມັນໂຄດທີ່ຈະໜ້າຢ້ານເລີຍລະ ເວລາທີ່ເຮົາທຸກ ເວລາທີ່ເຮົາຍາກ ບໍ່ມີພີ່ມີນ້ອງ. ຂ້ອຍຍັງຈຳໄດ້ສະເໝີວ່າ ສະໄໝແຕ່ກີ້ເນາະ ເຮືອນຂ້ອຍນີ້ ມັນຄື ໂອ້ຍ ມັນອະທິບາຍຍາກເນາະ ພີ່ນ້ອງປ້ອງປາຍບໍ່ມີເລີຍເນາະ ພໍ່ແມ່ນີ້ບໍ່ມີພີ່ມີນ້ອງ ທັງໆທີ່ແບບວ່າມີພີ່ມີນ້ອງນີ້ເກືອບວ່າຫຼາຍ ແຕ່ສ່ວນຫຼາຍເຂົາບໍ່ຮູ້ຈັກເນາະ. ແຕ່ຊຸມື້ນີ້ໄປໃສເຂົາກໍທັກ ວ່າງ່າຍຊະເນາະ ນັບແຕ່ພໍ່ແຕ່ແມ່ກໍມີກຽດມີສັກສີ ຜູ້ໃດກໍມາຫາ ຜູ້ນັ້ນກໍມາຫຼິ້ນ ວ່າງ່າຍຊະເນາະ. ກໍບໍ່ເຖິງຂັ້ນວ່າມີກວ່າຄົນອື່ນ ແຕ່ຮູ້ສຶກວ່າມັນຫຼັງມືເປັນໜ້າມືບໍ ມັນປ່ຽນ ທຸກຢ່າງມັນປ່ຽນແປງ ຍ້ອນວ່າເຮົາສູ້. ສະນັ້ນແລ້ວ ຄົນທຸກຄົນຍາກຄືເຮົາເຈົ້າຂ້ອຍນີ້ ບໍ່ຕ້ອງຢ້ານເນາະ ມັນຕ້ອງມີມື້ຂອງມັນເນາະ. ຂ້ອຍບໍ່ເຄີຍອາຍເດ້ ທີ່ແບບວ່າຂ້ອຍຈົນ ຂ້ອຍກໍບອກແລ້ວວ່າຄືຂ້ອຍທຸກ ແຕ່ປັດຈຸບັນນີ້ຂ້ອຍກໍພໍບ້ານສ່ຳບ້ານສ່ຳເມືອງ ຈາກທີ່ເຮົາບໍ່ມີຫຍັງເລີຍ ເຮົາແບບຄືເລີ່ມຈາກສູນແທ້ໆ ເຮົາເລີ່ມຈາກສູນ ເຮົາໄດ້ສ່ຳນີ້ ເຮົາໄດ້ເຮືອນ ໄດ້ລົດ ໄດ້ດິນ ກະສ່ຳນັ້ນແຫຼະເນາະ ຊີວິດຄົນເຮົາ ໄດ້ສົ່ງເສີມລູກຫຼານໃຫ້ມີຢູ່ມີກິນ ພໍ່ແມ່ພໍຢູ່ພໍກິນ ສ່ຳບ້ານສ່ຳເມືອງ ກໍເທົ່ານັ້ນເອງເນາະ. ມັນອາດຈະບໍ່ໄດ້ແບບວ່າ ເຮົາບໍ່ຕ້ອງໄປສົມທຽບເນາະ ຄົນອື່ນທີ່ແບບເຂົາຮັ່ງມີສີສຸກ. ສະນັ້ນແລ້ວ ຂ້າພະເຈົ້າຈະຂໍຝາກເປັນກຳລັງໃຈເນາະ ທີ່ຈິງແລ້ວມັນຍັງເລິກເຊິ່ງ ຫຼືວ່າລຶກລັບກວ່ານີ້ ແຕ່ອັນນີ້ຄ່າວໆຊື່ໆວ່າ ກ່ອນທີ່ຂ້ອຍຈະມາເປັນອາຈານປອນປັດຈຸບັນນີ້ເນາະ ມັນບໍ່ແມ່ນເລື່ອງງ່າຍໆເລີຍເນາະ. ຂ້ອຍແບບໂຄດທີ່ຈະລົ້ມລຸກຄຸກຄານເນາະ ລຳບາກທີ່ສຸດໃນຊີວິດ ແຕ່ຂ້ອຍກະຜ່ານມັນມາໄດ້ເນາະ ຈົນກະຖືວ່າຂ້ອຍປະສົບຜົນສຳເລັດສຳລັບຂ້ອຍ ທີ່ວ່າເລີ່ມຈາກສູນ. ຂ້ອຍຈະບໍ່ປຽບທຽບກັບຄົນອື່ນ ແຕ່ຂ້ອຍປຽບທຽບກັບຊີວິດຂ້ອຍທີ່ແບບວ່າ ນະຕອນນັ້ນຈົນຮອດຕອນນີ້ ຂ້ອຍຖືວ່າປະສົບຜົນສຳເລັດ. ພໍ່ແມ່ ບໍ່ວ່າຈະເປັນພໍ່ແມ່ທີໜຶ່ງ ພໍ່ແມ່ທີສອງ ລຸງປ້າອາວອາ ເພິ່ນພູມໃຈ ແລະ ຂ້ອຍກໍຕອບບຸນແທນຄຸນທຸກໆຄົນ ບໍ່ສະເພາະແຕ່ພໍ່ແຕ່ແມ່ ບໍ່ສະເພາະແຕ່ແບບພີ່ນ້ອງປ້ອງປາຍຄົນອື່ນໆ ຂ້ອຍກໍແບບວ່າໃຫ້ ອາດຈະບໍ່ໄດ້ໃຫ້ອີ່ຫຍັງຫຼາຍ ແຕ່ຂ້ອຍອາດຈະໃຫ້ທຸກສິ່ງທຸກຢ່າງທີ່ຂ້ອຍມີ ບໍ່ວ່າຈະເປັນແນວຄິດຈິດໃຈ ໃຫ້ຄວາມຮູ້ ໃຫ້ແນວທາງໃນການປັບປ່ຽນຊີວິດ ໃຫ້ວິທີການດຳເນີນຊີວິດເນາະ ທຸກໆຢ່າງຂ້ອຍເຮັດມັນໄດ້ ວ່າງ່າຍຊະເນາະ. ຂໍເປັນກຳລັງໃຈໃຫ້ທຸກທ່ານ.